ໂທ້ ພີ່ນ້ອງເນາະ ງາມຄັກອີ່ຫຼີບາດນີ້ເນາະ ແອ້ມແລ້ວ ແລ້ວກໍເວິ່ນໆເລີຍ ພີ່ນ້ອງເອີຍ ເຮືອນອ້າຍອາດ. ໂທ້ ຄັນຫາກະແລ້ວແຕ່ຂ້າງໜຶ່ງແລ້ວນີ້ເນາະ. ເລີຍໄປໄຮ່ນັ້ນຝົນບໍ່ແຮງເນາະ. ເມື່ອຍ ເມື່ອຍລອຍເຂົ້າ. ເມື່ອຍ ເມື່ອຍມັນລອຍເຂົ້າ ມັນບໍ່ຮູ້ສຶກໂຕຫັ້ນນະ. ໂອ້ ແຕ່ມັນຢາກຫຼັບຫັ້ນນະ. ມັນຈະຢາກນອນຢ່າງດຽວ. ມີແຕ່ຢາກນອນຢ່າງດຽວ ແລ້ວມັນກໍລອຍໄປຕາມຮ່າງກາຍເຮົານີ້ແຫຼະ. ໂອ້ ແລ້ວກໍ ຂໍໂທດເດີ ອັນ ຂໍຖາມນີ້ ເຈົ້າບໍ່ໄດ້ມີພະຍາດສ່ວນຕົວບໍ່ຊະ? ບໍ່ມີເດ້ ແຕ່ກໍ ບໍ່ໄດ້ມີພະຍາດ. ແມ່ນ. ແລ້ວກໍໄປກວດກໍວ່າບໍ່ມີພະຍາດອີ່ຫຍັງ. ໂດຍ. ເອົາ ມື້ນັ້ນກໍໄປກວດເດ້ ປຶ້ມອັນນັ້ນກໍມີ ໄປກວດກໍວ່າບໍ່ມີພະຍາດ. ອໍ ແຕ່ວ່າເປັນເມື່ອຍຊື່ໆ. ແມ່ນ ກໍມີແຕ່ວ່າໃຫ້ ແບບວ່າໃຫ້ພັກຜ່ອນນະ. ພັກຜ່ອນໃຫ້ພຽງພໍ. ແມ່ນ. ອໍ ແລ້ວບັດນີ້ເຮົາຍັງໄດ້ລໍລຳຄານ. ຢາກໄປອັນກວດຕານີ້ຫຼັກໆນີ້ບໍ່? ແມ່ນ. ໂອ້ ມັນລຳຄານ ມັນທໍລະມານ ບໍ່ເຫັນຫຸ່ງ. ເຫັນແຕ່ເຂົາເຈົ້າເປັນ ແຕ່ກີ້ບັດມາເຖິງໂຕເລີຍ ມັນເກີດລຳຄານ. ເຮັດວຽກເຮັດຫຍັງກໍຢາກລຳບາກເນາະ. ແມ່ນ. ໂອ້ ຫາກໄປຊື່ໆ ຂີ່ລົດກໍງົມເທົ້າໆໄປ ແບບພໍແຕ່ເຫັນໄປສູ່ເລີຍນີ້ກໍ ເຮົາເບິ່ງຊ່ຳນີ້ມັນເຫັນຢູ່. ເຮົາມອງໄປມັນກໍ ນີ້ມັນຄືວ່າມັນຫຍໍ້ລົງມາຈາກນີ້ ມັນກໍ ອໍ ເມື່ອຍລົງມາຕາມແບບນີ້. ແຕ່ວ່າເຈົ້າຂີ່ຈັກເຊີຍເນາະ. ໂອ້ຍ ລະວັງເດ້ແມ່ປ້າເອີຍ ຄັນວ່າເປັນແນວນີ້. ເອົາລົດມື້ນີ້ບໍ່ເຫັນຫຸ່ງແຮງເລີຍ. ມື້ນີ້ບໍ່ເຫັນເລີຍ. ແມ່ນ. ໜັກກວ່າແຕ່ລະມື້ບໍ່? ມັນໜັກກວ່າແຕ່ລະມື້ ເຫັນບໍ່ ມີແຕ່ນອນ ມີແຕ່ຫຼັບ. ຫຼັບ ມັນແຮງເມື່ອຍແຮງ. ເອົາ ພີ່ນ້ອງເອີຍເນາະ ປ້າໂທ້ ຟ້າຮ້ອງຫຶມບຳບຳ ພີ່ນ້ອງເນາະ. ເປີດພາບຂຶ້ນມາອີກ ບັດນີ້ຮອບແລງ ພີ່ນ້ອງເນາະ. ນ້ອງບັດໄຊກໍໄດ້ກ້ຽວເຂົ້າມາອີກທາງນີ້ຄືເກົ່າເນາະ ພີ່ນ້ອງເນາະ. ປ້າໂທ້ ມາບັດນີ້ເພິ່ນເຂົ້າບານປະຕູປ່ອງອ້ຽມແລ້ວເລີຍຫັ້ນນະ ພີ່ນ້ອງເນາະ. ໄວອີ່ຫຼີ ພີ່ນ້ອງເອີຍ. ທາງດິນເພິ່ນກໍແກ່ເຂົ້າມາເລື້ອຍໆ ພີ່ນ້ອງເນາະ. ຈັກໄດ້ຈັກລົດແຫຼະ ດຽວເບິ່ງນຳກັນ ພີ່ນ້ອງເນາະ. ນີ້ກໍຊິຄ່ຳແລ້ວ 3 ໂມງ 4 ໂມງ 3 ໂມງປາຍ ພີ່ນ້ອງເນາະ. ຖ້າເບິ່ງນຳກັນ ພີ່ນ້ອງເອີຍ ວ່າເພິ່ນຊິແກ່ມາໃຫ້ເບິດບໍ່ດິນມື້ນີ້ ຄືວ່າແນວໃດ ພີ່ນ້ອງເນາະ. ເພາະວ່າຝົນກໍຕົກ ພີ່ນ້ອງເອີຍເນາະ. ຈັກຊິມາແລ້ວຫຼືບໍ່ແລ້ວ ພີ່ນ້ອງເອີຍ. ຈັ່ງໃດກໍເບິ່ງຊົມນຳກັນເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີ ພີ່ນ້ອງເດີເນາະ. ເຊິ່ງເຂົ້າໃຈພາສາລາວພາສາໄທເຮົາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ມາຕໍ່ກັນອີກຊ່ວງແລງໆ ບາດນີ້ ພີ່ນ້ອງເອີຍ. ດຽວພາພີ່ນ້ອງມາເບິ່ງທາງດິນນີ້ເພິ່ນແກ່ເຂົ້າມາໄດ້ຈັກລົດແລ້ວເນາະ. ເມື່ອກີ້ນີ້ນ້ອງວັດໄຊອອກເມືອຊ່ວງທ່ຽງ ກໍພໍດີຝົນຕົກລັດທາງ ພີ່ນ້ອງເນາະ ເກືອບບໍ່ຮອດເຮືອນ ພີ່ນ້ອງເອີຍ. ອອກເມືອສາກແບັດ ພີ່ນ້ອງເນາະ ສາກແບັດໂທລະສັບ ເພາະວ່າບໍ່ມີແບັດສຳຮອງ ກະທ່ຽວເມືອທ່ຽວມາຍາກນຳໄຟຟ້າ ພີ່ນ້ອງເນາະ ບໍ່ມີໄຟຟ້າ. ໃຄແຕ່ວ່າເຮືອນມັນຢູ່ໃກ້ນີ້ ເຮືອນນ້ອງວັດໄຊນະ ພີ່ນ້ອງເນາະ. ປະມານ 3-4 ຫຼັກນີ້ແຫຼະ ອອກໄປກັບພີ່ນ້ອງເນາະ. ດຽວເກັບເງິນກ່ອນ ຈັ່ງຊິຊື້ power bank ໄວ້ ພີ່ນ້ອງເນາະ. ຈັກເທົ່າໃດ power bank ກັບພີ່ນ້ອງເອີຍ. ດຽວຖາມເຂົາ ອ້າຍໆເພິ່ນ ພີ່ນ້ອງ ທີ່ເພິ່ນມີຫັ້ນນະເນາະ. ເພິ່ນເປັນພັນ 2,000 ບາດພຸ້ນບໍ່ power bank ກັບພີ່ນ້ອງ ເພິ່ນຊິບໍ່ກົວເນາະ. ເອົາ ໂອເຄ ພີ່ນ້ອງ ຈັ່ງໃດກໍຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ກ່ອນເຂົ້າໄປຮັບຊົມຄລິບກໍກົດໄລ້ ກົດແຊຄົນລະໜຶ່ງໄລ້ໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງບັດໄຊເນາະ. ຖ້າຫາກວ່າບໍ່ຢາກພາດຄລິບໃໝ່ໆ ກໍກົດຕິດຕາມໄວ້ ພີ່ນ້ອງເນາະ. ໄປ ມາເບິ່ງບາດນີ້ ພວກທາງອ້າຍອາດເພິ່ນກໍ ພີ່ນ້ອງເນາະ ນັ່ງແຍງຢູ່ເຮືອນເພິ່ນ ພີ່ນ້ອງເອີຍເນາະ. ເອົາ ເອົາ ພີ່ນ້ອງເອີຍ ສະບາຍດີເດີ ອ້າຍອາດເດີ. ສະບາຍດີເດີ. ໂດຍ ໄດ້ນັບຢູ່ບໍ່? ນັບຢູ່ສີ່ລົດ. ຫາກໍໄດ້ສີ່ລົດເນາະ. ໂດຍ ຮອບແລງມາອີກສາມລົດເນາະ. ຫາກໍມາສາມ ຮອບແລງ ຮອບທ່ຽງນີ້ນະ ພີ່ນ້ອງເອີຍ. ກອງເອີເຕີ ມັນເຮັດໄດ້ ບັດນີ້ຊິຊວນເຂົ້າຜູ້ດຽວໄດ້ຢູ່ບໍ່? ກໍໄດ້ຢູ່ ເຮັດໄປນີ້ແຫຼະ. ມື້ລະເລັກລະນ້ອຍເນາະ. ໂດຍ. ກິນຢາແລ້ວບໍ່ມື້ນີ້? ກິນແລ້ວ. ຕອນທ່ຽງຫະ? ກິນແລ້ວ. ອໍ ກິນຢານີ້ຈົ່ງກິນໃຫ້ຖືກໂມງບໍ່? ກໍບໍ່ນັ້ນດອກ ປ່ຽນເວລາແດ່ໜ້ອຍໜຶ່ງກໍໄດ້. ແຕ່ວ່າບໍ່ໃຫ້ຂາດເນາະ. ບໍ່ໃຫ້ຂາດ. ພີ່ນ້ອງເອີຍ ທາງບໍ່ຕຽງເພິ່ນກໍຍັງບໍ່ໄດ້ເຂົ້າມາເລີຍເນາະ ເພິ່ນອອກໄປຕອນທ່ຽງພຸ້ນບໍ່? ໂດຍ. ອອກໄປພ້ອມກັນກັບເຮົາ. ໂດຍ. ມັນບໍ່ໄດ້ນະບຸນເອີຍນະ ຄັນຂຸດພອກນັ້ນກໍໄດ້. ເບິ່ງບັດນີ້ເພິ່ນຊິຖອກໃສ່ພີ້ແລ້ວບັດນີ້ພີ່ນ້ອງເນາະ ຖອກສີ່ລົດແລ້ວ ເພາະວ່າລົດທີຫ້າກໍຖອກບ່ອນນີ້ບັດນີ້ພີ່ນ້ອງເນາະ. ສີ່ລົດກໍໄດ້ສ່ຳນີ້ພີ່ນ້ອງເອີຍ ເພື່ອເຮົາສະເຮົາຫຍັງນີ້ກໍ ກຸນແຈສອງຄັນໄດ້ບໍ່? ສອງຄັນແລ້ວບັດນີ້. ສອງຄັນ. ໂອ້ ມາສອງຄັນເນາະ. ມາທີລະສອງຄັນ. ໄວຢູ່ດອກຊະ ເຈົ້າວ່າແລ້ວຢູ່ດອກ ແຕ່ນີ້ຫາຄ່ຳເນາະ. ເພາະວ່າເຫັນເພິ່ນມາສອງຄັນນີ້. ແຕ່ວ່າເພິ່ນຊິແຍກກັນໄປອີກແລ້ວຫັ້ນບໍ່ຮູ້ ແຕ່ເຫັນມາຖ້ຽວໜຶ່ງ. ຖ້ຽວກີ້ນີ້ມາສອງຄັນ. ໂດຍ. ສົງໄສເພິ່ນຢ້ານມັນບໍ່ທັນເດ້ເນາະ ວ່າ 10 ລົດເດ້ພີ່ນ້ອງ. ຢ້ານມັນບໍ່ທັນ ຈັ່ງວ່າມັນຄ່ຳກ່ອນນີ້ພໍແຮງເນາະ ເພິ່ນທັງຢ້ານມັນຄ່ຳ ທັງຢ້ານຝົນຕົກມາອີກແລ້ວພີ່ນ້ອງເນາະ. ແກ່ດິນ ຝົນຕົກນີ້ແລ້ວ ແລ້ວໄດ໋ນີ້ ແກ່ມາບໍ່ໄດ້ເດ້ ຄັນຝົນຕົກທາງເປື້ອນພີ່ນ້ອງເນາະ. ນີ້ເລີຍພີ່ນ້ອງເອີຍ ນີ້ໜຶ່ງລົດ ນີ້ສອງລົດ ສາມລົດ ໄດ້ຢູ່ອີກສາມລົດ ບ່ອນໄຮ່ນີ້ນີ້ ເພາະວ່າຈົ່ງໄວ້ໃຫ້ເພິ່ນທາງເຂົ້າ ຖອກໃນບໍ່ ຄືແນວໃດ? ເອົາອີກລົດໜຶ່ງ. ນີ້ຂໍແກ້ເທົ່ານັ້ນ ເພາະວ່າຊິໄດ້ເຄຍເຂົ້າໄປໃນຕາລາງ. ຖ້າເບິ່ງຕົວຈິງພີ່ນ້ອງ ແນວໃດກໍເນາະ ເຮົາກໍໄດ້ສີ່ລົດ. ທາງອ້າຍຕຽງເພິ່ນຊິເຮັດແນວໃດຕໍ່ ກໍຖ້າເບິ່ງນຳກັນພີ່ນ້ອງເນາະ ຖ້າເບິ່ງ ຖ້າຊົມນຳກັນວ່າທາງອ້າຍຕຽງເພິ່ນຊິເຮັດແນວໃດ. ເພິ່ນຊິເອົາລົດມາດັນເຂົ້າບໍ່ ຄືວ່າຄ່ອຍຊວນເຂົ້າມື້ລະເລັກລະນ້ອຍເນາະ. ໂດຍ. ຄັນດັນເຂົ້າກໍລົດໜຶ່ງເພິ່ນເອົາເທົ່າໃດ? ລົດລະ 50 ບໍ່ພີ່ນ້ອງເອີຍ? ລົດ 50 10 ລົດກໍ 500,000. ແມ່ນ ລົດຟອດລົດດຸດຫັ້ນແຫຼະ ເພິ່ນມາດັນເຂົ້າໃຫ້ຫັ້ນນະ. ແຕ່ວ່າບາງເທື່ອມັນຊິຄານີ້ແຫຼະ ຄາຕູບເຮົາແລ້ວ ຢ້ານມັນດັນເຂົ້າບໍ່ໄດ້ ຄາຕູບຄາຖຽງນາ ແລ້ວກໍຕົວນັ້ນອີກ. ເພາະວ່າຄັນດິນພໍ ຄັນງົບພໍ ເພິ່ນວ່າຖົມເບິດກໍແຮ່ງດີເນາະ. ອັນແຕ່ງົບບໍ່ພໍພີ່ນ້ອງເອີຍ ບ່າວຕຽງເພິ່ນວ່າກຳນົດແຕ່ 10 ລົດກ່ອນພີ່ນ້ອງເອີຍ ງົບມີສ່ຳນີ້ກ່ອນ. 10 ລົດກໍເກືອບພໍແລ້ວເດ້ ຜູ້ຂ້າວ່າ. ໄຮ່ລະ ໂອ້ ຄະແນນວ່າເຕັມຄັກນີ້ປະມານໄຮ່ລະຫົກເຈັດລົດກວ່າໄປຈັກເນາະ ໄຮ່ໜຶ່ງນີ້. ນີ້ຂະໜາດສີ່ລົດນີ້ໄດ້ບໍ່ເຄິ່ງໜຶ່ງ ບ້ານເຮົາສະ ສີ່ລົດນີ້ ບ້ານເຮົາສະໃຫ້ພຽງນີ້ ເຮົາວ່າຄືຊິເຈັດແປດລົດພຸ້ນ. ຄັນບໍ່ບອກຢ່າ ຈັກວ່າລາວຊິຂຸດ ຄັນຊິບໍ່ກົວເນາະ ເນາະ. ເອົາ ແຕ່ວ່າຖ້າລົດເພິ່ນມາບາດນີ້ແມ່ນຫຍັງ? ຫົວຊ່າງເຂົາເວົ້າກັນ. ເອົາ ພີ່ນ້ອງເອີຍ ຕັງ ຕະຫຼົກເດ້ຊ່າງ ຊ່າງຕະຫຼົກບໍ່? ພໍໄດ້ຫົວນຳເພິ່ນເນາະ. ໂດຍ. ທັງຕະຫຼົກທັງເຮັດວຽກໄວເນາະ. ໂດຍ. ໃສ່ຢາກັນຕະຫຼອດ ໃສ່ຢາກັນຕະຫຼອດ. ເຂົາ ບ່າວຈິດບໍ່ໄດ້ເຂົ້າມາເລີຍບໍ່? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າມາເຊົ້າພຸ້ນ. ຕັ້ງແຕ່ເພິ່ນອອກເມືອເລີຍເນາະ. ໂດຍ. ໂອເຄ ໂອເຄ ບ່າວຕຽງບໍ່? ຄືຊິແມ່ນບ່າວຕຽງ ເຂົ້າມານີ້ນະ ພີ່ນ້ອງເນາະ. ມາເບິ່ງກ່ອນ ອັນນີ້ພີ່ນ້ອງເນາະ ເບິ່ງທາງຊ່າງເພິ່ນເຮັດກ່ອນພີ່ນ້ອງເນາະ. ເພິ່ນເບິດຈັກຕັບແລ້ວໄມ້ສິລານີ້ພີ່ນ້ອງເນາະ. ໂອ້ໂຫ ແລ້ວແຫຼະຂ້າງໜຶ່ງພີ່ນ້ອງເນາະ ຍັງສອງ ສີ່ ຫົກ ຍັງແປດຕັບພີ່ນ້ອງເອີຍ ຍັງແປດຕັບ ເບິດໄປແລ້ວສີ່ຕັບ ພໍຢູ່ບໍ່ພີ່ນ້ອງເນາະ? ຂ້າງໜຶ່ງໄດ້ແຕ່ ຂ້າງໜຶ່ງນີ້ສີ່ຕັບເດ້ພີ່ນ້ອງເນາະ. ເບິດສີ່ຕັບບາດນີ້ ຂ້າງນີ້ອີກສີ່ ຂ້າງນີ້ບໍ່ ຄັນຊິພໍພີ່ນ້ອງເນາະ. ເອົາ ຖ້າເບິ່ງນຳກັນ ຊິພໍບໍ່ພໍກັນເນາະ. ນີ້ ໂທ້ ພີ່ນ້ອງເນາະ ງາມຄັກອີ່ຫຼີບາດນີ້ເນາະ. ແອ້ມແລ້ວ ແລ້ວກໍເວິ່ນໆເລີຍພີ່ນ້ອງເອີຍ ເຮືອນໃນອາດ ໂທ້ ຄັນຫັກກໍແລ້ວແຕ່ຂ້າງໜຶ່ງແລ້ວນີ້ເນາະ. ແຕ່ວ່າບານປະຕູປ່ອງຢ້ຽມທີ່ເພິ່ນເຂົ້າແລ້ວຮຽບຮ້ອຍແລ້ວພີ່ນ້ອງເນາະ. ເພິ່ນເຂົ້າບານແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ຢູ່ເນາະ. ໂອເຄ ສວຍງາມ ສວຍງາມ. ເສັດ ຝົນມາອີກແລ້ວພີ່ນ້ອງເນາະ. ລອບທີສາມແລ້ວບາດນີ້ ຝົນຕົກມາອີກແລ້ວພີ່ນ້ອງເອີຍ. ໂທ້ ໄວເຕີບເນາະ. ແອ້ມຂ້າງນີ້ບໍ່ບາດນີ້ອ້າຍ? ແມ່ນ. ເອົາມັນບໍ່ເປັນຂະໜົມ ບໍ່ໄດ້ວ່າຢູ່ ມັນສຽນຫາພວກມັນເນາະ. ຄັນຊັ້ນຂຸດເຮັດຫຍັງຊະ ຕັ້ງ ກະຕັ້ງລົດເປັນຫຍັງ ວ່າໃຫ້ມັນແໜ້ນນະ ລົ້ມເພິ່ນວ່າບໍ່ເບິ່ງໃຫ້ອີກ. ຮຽບຮ້ອຍ ຮຽບຮ້ອຍ ເຈົ້າເມືອບໍ່ໄດ້ ໄປນອນເຝົ້າອຶ່ງໄປ ໄປນັ່ງເຝົ້າຕາມຂຶ້ນເດ້. ປູກມັນໃຫ້ເຮົາແລ້ວ ເຮົາໃຫ້ອຶ່ງຜູ້ເຈັດໂຕໄປ ເຈັດໂຕ ເຈັດໂຕ. ບໍ່ໄດ້ຍ່າງຫາອີກເນາະ ມີຜູ້ຫາ ມັນບໍ່ໄດ້ງ່າຍຄືປູກມັນ. ຂໍວາງແຜນມັນກ່ອນວ່າ ໄລ່ມັນກ່ອນ ມັນກຸ້ມ ກຸ້ມ ອັນນີ້ໄດ້ ໄດ້ຢູ່ ແຕ່ມັນຊິບໍ່ເຖິງທາງກາງ. ນາຍຊ່າງເພິ່ນກຳລັງຂຸດເນາະ ເອົານັ່ງຮ້ານມາຕັ້ງແອ້ມພາພີ່ນ້ອງເອີຍ. ຂຸດນີ້ຈັບກ່ອນໝູ່ ລະຢ່າງງ່າຍ ໃສ່ບ່ອນມັນງ່າຍ. ມັນວຽກລາວຄ້າງຢູ່ພຸ້ນເນາະ ແມ່ນບໍ່? ປຶບ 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 ນະ ອັນໃດຄືເຫັນຊັ້ນແທ້ໆ ໄປນຳເລີຍ. ເອົາມາທາງບ້ານເຮົາເລີຍ ຂີ່ລົດສະບາຍດີ ຂີ່ເລີຍ ໂດຍ. ເຫັນວ່າເພິ່ນມາສອງບາດນີ້ບໍ່ອ່າງ ອັນ ທາງເຂົ້າບ້ານ. ທາງເຂົ້າບ້ານ ມາໄດ້ບາດນີ້ ຝົນມັນຮຽບຮ້ອຍແລ້ວບາດນີ້. ທາງເຂົ້າບ້ານຍາມຝົນຕົກເລີຍ ຍັງຄົນ ນີ້ເລີຍ. ເຮັດໂລດ ບາດນີ້ເຮັດວຽກແຂ່ງຝົນ ເຮັດວຽກແຂ່ງກັນກັບຝົນເນາະ. ນ້ອງສົມບູນ ສະບາຍດີເດີ ໂດຍ ສະບາຍດີເດີ ໂດຍ ສະບາຍດີເດີທາງນັ້ນ. ນີ້ລົງກ່ອນ ຊຸບ ຊຸບ ໂອ້ ໂອ້ ຄັນເທົ່າໃດວະເດຍ ຄັນ 300,000 ເອົ້າ ບໍ່ຖືກຄືແຕ່ບ້ານເຮົາອະ 300,500. ທຳໄມຂະໜາດຕິດຈັກນີ້ກໍຍັງ ຕົງອ່າງ ມີຫຼາຍຢ່າງ ຖົງເຈົ້າໃດ ອັນນັ້ນແຫຼະ ຖົງໄຜກັນ ໂອ້ຍ ເຈົ້າໃດ ຄັນແນວວ່າເຈົ້າບໍ່ໃຫ້ແລ່ນນຳ ຢ່າມາ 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 ມັນໄວ ນັ້ນແຫຼະ ຝົນກັນ ມາຫຍັງຢູ່ທີ່ເອົາລົງໄວ້ແມ່ນ ໄປເລີຍເນາະ ແມ່ນ ເປັນຫຍັງດີກວ່າມັນ ຄັນຕັດລຳມັນນີ້ກໍຕັດບໍ່ໄດ້ ຝົນຕົກມາ ຖ້າເຮົາຢູ່ບໍ່ແລ້ວເທື່ອ ອໍ ເອົາ ງ່າຍເນາະ. ເມື່ອກີ້ນີ້ກໍທາງລົດເພິ່ນໂທຫານ້ອງພັດໄຊພີ່ນ້ອງເນາະ ເພິ່ນຢ້ານນັ້ນ ຫົນທາງບ່ອນທາງມານະພີ່ນ້ອງເນາະ ມັນເປັນຄອງ ມັນເປັນອັນທໍ່ ເພິ່ນໃສ່ທໍ່ແບບທໍ່ນ້ຳຫັ້ນນະພີ່ນ້ອງ ແລ້ວບາດນີ້ມັນແຕກ ມັນແຕກຢູ່ແລ້ວນະພີ່ນ້ອງເນາະ ແລ້ວບາດນີ້ລົດຖອກດິນມັນໂພດໜັກເນາະພີ່ນ້ອງເນາະ ແລ້ວບາດນີ້ເພິ່ນຢຽບແລ້ວເພິ່ນຢ້ານອັນມັນອັນ ຢ້ານມັນແຕກກວ່າເກົ່າ ແລະຢ້ານເປັນໂທດຫັ້ນນະພີ່ນ້ອງເນາະ ແຕ່ວ່ານ້ອງພັດໄຊກໍຖາມທາງອ້າຍຕຽງແລ້ວ ເພິ່ນວ່າ ໃຫ້ເຂົ້າມາໂລດວ່າ ຄັນເປັນຫຍັງກະດຽວອ້າຍເພິ່ນຊິເຄຍເອງ ເພິ່ນວ່າເນາະ ເພິ່ນຊິເຄຍ ເພິ່ນຊິເອົາເອງພີ່ນ້ອງເອີຍ ແຕ່ວ່າມັນຄືຊິບໍ່ແຕກດອກພີ່ນ້ອງເນາະ ໜ້ອຍກໍໃຫ້ແລ້ວກ່ອນໄດ້ເນາະ ຈັກ 10 ລົດນີ້ພີ່ນ້ອງເນາະ ຫາກໍລົດທີຫ້າບັດນີ້ພີ່ນ້ອງເນາະ ລົດທີຫ້າກຳລັງມາພີ່ນ້ອງເອີຍ ມາແລ້ວ ມາແລ້ວ ລົດລະ 300,000 10 ລົດກໍ 3 ລ້ານພີ່ນ້ອງເນາະ 3 ລ້ານ. ໃສ່ຕຽງພຸ້ນບໍ່? ເບຣກ ໂອ້ ຮ້ອຍອີ່ຫຼີພີ່ນ້ອງເນາະ ກາກກາກເລີຍ. ເພິ່ນໃສ່ໃຫ້ສວດຄັກອີ່ຫຼີພີ່ນ້ອງເອີຍ ຈົນສວດລົດ ລົ້ນລົດເລີຍ. ຄັກອີ່ຫຼີພີ່ນ້ອງເນາະ. ໂດຍ ຍົກເລີຍ ຍົກເລີຍ. ເຄີຍໄປໄຮ່ນັ້ນຝົນບໍ່ແຮງເນາະ. ໂອເຄ ໂອເຄ ວ້າ ໄປເອົາສຽມມາສ່ວນລົງບໍ່? ໂດຍ ໂດຍ ສະບາຍດີ. ລົດທີຫ້າ ພີ່ນ້ອງເນາະ ໃຫ້ເບິ່ງທາງອ້າຍຊ່າງເຮົາບາດນີ້ ພີ່ນ້ອງເອີຍ. ຊ່າງເຮົາ ປະຕູນີ້ຍັງບໍ່ໄດ້ທັນໄດ້ເຂົ້າ ພີ່ນ້ອງເນາະ. ນີ້ ຝົນກໍປອກແປກໆມາ ພີ່ນ້ອງເອີຍ. ໃສ່ ກົບແລ້ວ ແລ້ວຮຽບຮ້ອຍເນາະ ປະຕູບັງອຽມ ແຕ່ວ່າຍັງບໍ່ທັນໄດ້ຕິດ ພີ່ນ້ອງເອີຍ ຍັງຖ້າບັນພັບບັນພິບອີກ ພີ່ນ້ອງເນາະ. ປາດຍາກເລີຍ ຕົວນັ້ນເລີຍ ບໍ່ປາດບໍ່? ປາດບໍ່? ສອງອັນເນາະ. ແປ້ນນີ້ກໍເພິ່ນປູແລ້ວຮຽບຮ້ອຍເນາະ ແປ້ນກໍເນາະ ສວຍງາມເນາະ. ໂອເຄ ໂອເຄ ພໍດີເລີຍ. ແອ້ມສອງຂ້າງນີ້ກ່ອນເນາະ. ເບິ່ງໄປນຳກັນ ມື້ນີ້ຊິແລ້ວບໍ່ພີ່ນ້ອງເນາະ ແອ້ມບໍ່ແລ້ວກໍຍັງເຫຼືອຂ້າງໜຶ່ງນີ້ແຫຼະ ສອງຂ້າງນີ້ແຫຼະເນາະ ບໍ່ແລ້ວກໍເກືອບແລ້ວນະ ເບິ່ງຊົມ ລົງໄປລຸ່ມກ່ອນພີ່ນ້ອງ ມັນມືດ ແສງມັນບໍ່ເຂົ້າເນາະ. ອາໂທ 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 ມາເບິ່ງທາງແມ່ປ້າ ເຮືອນລາວບໍ່ໄດ້ຮົ່ວບໍ່ ເຮືອນລາວເນາະ. ເດີ ນັ່ງເຜົາຫວດເຂົ້າຢູ່ເນາະ. ສະບາຍດີເດີແມ່ປ້າເດີ. ໜຶ້ງເຂົ້າບໍ່? ໂດຍ. ໄທມື້ນີ້ບໍ່ແດດເນາະ ບໍ່ແດດແຕ່ຝົນ ແຕ່ເຮັດວຽກກໍບໍ່ເມື່ອຍປານໃດ ຄັນບໍ່ແດດເນາະ. ແມ່ນ ແດດມັນເມື່ອຍເດ້. ຊ່າງເພິ່ນກໍບໍ່ເມື່ອຍພີ່ນ້ອງເອີຍ. ແມ່ນ ເມື່ອຍກໍບໍ່ເມື່ອຍແຮງ. ເມື່ອຍກໍຫິວນ້ຳກໍປານນີ້. ແມ່ນ ມື້ນີ້ບໍ່ເປືອງນ້ຳປານໃດເດ້ ເບິ່ງຊົງ ນ້ຳກ້ອນກໍບໍ່ເປືອງ. ແມ່ນ ແລ້ວກໍເປືອງກໍວ່າຢູ່ ແຕ່ວ່າມັນເມື່ອຍຕິ. ກິນນ້ຳ ແມ່ນໆ ກິນນ້ຳ ກິນນ້ຳກ້ອນ ກໍບໍ່ກິນມັນກໍບໍ່ເຢັນນະ ມັນເມື່ອຍ. ໂດຍ ຕ້ອງໄດ້ກິນນ້ຳເຢັນໆເນາະ ເຮັດວຽກ. ຖ້າບໍ່ເຮັດວຽກກໍຍັງ ຄັນຄົນເຄີຍກິນນ້ຳເຢັນນີ້ ຕ້ອງໄດ້ກິນຕະຫຼອດໃດ໋. ຄັນກິນນ້ຳບໍ່ເຢັນກໍຄືບໍ່ແລ້ວ. ຄືນ້ອງພັດໄຊກໍແຕ່ກີ້ກໍກິນແຕ່ນ້ຳເຢັນພີ່ນ້ອງເອີຍ. ຄັນບໍ່ກິນນ້ຳເຢັນແລ້ວຄືແບບກິນເຂົ້າໄປແລ້ວມັນບໍ່ແລ້ວຫັ້ນນະ ມັນຢາກນ້ຳເຢັນ. ໃກ້ເຂົ້າມາ ໃກ້ເຂົ້າມາແລ້ວເນາະ. ອີກບໍ່ດົນກໍຄືຊິໄດ້ຢູ່ເຮືອນຫຼັງໃໝ່ແລ້ວພີ່ນ້ອງເອີຍ. ແລ້ວປຸບນີ້ກໍຂຶ້ນປັບແລ້ວນີ້ເນາະ ຂຶ້ນຢູ່ແລ້ວ ມັນຊິຮອດຍາມຝົນແລ້ວເນາະ. ນອນຫຼັບຢູ່ບໍ່ມື້ຄືນນີ້? ຫຼັບ ຫຼັບຄູ່ມື້ ຫຼັບຄູ່ມື້ເນາະ. ເມື່ອຍເດ້ ເຮົາມັນເພຍ ໄປນັ່ງຢູ່ເງົານອນ ມັນເມື່ອຍ ມັນເພຍ ເພຍອ່ອນໄປເບິດເລີຍ ມັນຈະເປັນໄປໄດ້. ເປັນເມື່ອຍບໍ່? ເປັນເມື່ອຍໄດ໋. ອໍ ແບບເຮົາໃຊ້ພະລັງງານຫຼາຍໄປຈັກ. ແມ່ນ. ໂອ້ຍ ແລ້ວກໍຜ້າເຫຼື້ອມເດ້ພີ່ນ້ອງເອີຍ ຕະຫຼອດຢູ່ແຫຼະ ກໍດີຢາກຫຼັບນີ້ກໍນັ່ງນີ້ກໍເງົານອນນຳເດ້. ເອົາໆ ອົດທົນ ອົດທົນເນາະ. ສູ້ໆ ແບບມັນເຊື່ອໄປຫຼັບໄປໃນໂຕນີ້ແຫຼະ. ມັນມີແຕ່ເມື່ອຍແບບ ແບບວ່າອັນ ລອຍໄປເບິດ. ແບບວ່າເຮົາເມື່ອຍ ເຮັດວຽກເມື່ອຍແຮງເລີຍ ເຮົາຢາກນອນເນາະ ມັນເພຍ. ກໍມີແຕ່ເດືອນອີ່ຫຍັງ ເດືອນ 3 ມາຕໍ່ມາເລີຍ. ເປັນແບບຮ່າງກາຍເຈົ້າບໍ່? ແມ່ນ. ອໍ ແລ້ວມັນເມື່ອຍຕາກໍບໍ່ເຫັນຮຸ່ງເດ້. ຟ້າຟາງໄປເລີຍ ແບບເຮົາຄື ເບິ່ງ ນັ່ງກ່ອນຊະພີ່ນ້ອງ ນັ່ງຖາມລາວກ່ອນເນາະ. ເປັນແນວໃດ ມັນເປັນເມື່ອຍໆບໍ່? ເມື່ອຍ ເມື່ອຍລອຍເຂົ້າ. ເມື່ອຍ ເມື່ອຍ ມັນລອຍເຂົ້າ ມັນບໍ່ຮູ້ສຶກໂຕຫັ້ນນະ. ໂອ້ ແຕ່ມັນຢາກຫຼັບຫັ້ນນະ. ມີແຕ່ຢາກນອນຢ່າງດຽວ. ມີແຕ່ຢາກນອນຢ່າງດຽວ ແລ້ວມັນກໍລອຍໄປຕາມຮ່າງກາຍເຮົານີ້ແຫຼະ. ໂອ້ ແລ້ວກໍ ຂໍໂທດເດີ ອັນ ຂໍຖາມນີ້ ເຈົ້າບໍ່ໄດ້ມີພະຍາດສ່ວນຕົວບໍ່ຊະ? ບໍ່ມີເດ້ ແຕ່ ບໍ່ໄດ້ມີພະຍາດ. ແມ່ນ. ແລ້ວກໍໄປກວດກໍວ່າບໍ່ມີພະຍາດອີ່ຫຍັງ. ໂດຍ ເອົາ ມື້ນັ້ນກໍໄປກວດເດ້ ປຶ້ມອັນນັ້ນກໍມີ ໄປກວດກໍວ່າບໍ່ມີພະຍາດ. ອໍ ແຕ່ວ່າເປັນເມື່ອຍຊື່ ໆ. ແມ່ນ ກໍມີແຕ່ວ່າໃຫ້ ແບບວ່າໃຫ້ພັກຜ່ອນນະ. ພັກຜ່ອນໃຫ້ພຽງພໍ. ແມ່ນ. ອໍ ແລ້ວບັດນີ້ເຮົາເຮັດວຽກຫຼາຍເດ້. ໂດຍ ໂດຍ ກໍຊິປະເພດນຳພວກດູກພວກຢາ ເຂົ້ານ້ຳກູນ້ຳເກືອໄປແຫຼະ. ລອງໄປໃສ່ນ້ຳເກືອລອງເບິ່ງ ເພື່ອມັນຊິ ແມ່ນ ມີແຮງຂຶ້ນ. ລອງໄປຫາໃສ່ນ້ຳເກືອ ຫາເບຍ. ມັນກໍ ມັນພິລຶກກວ່າເຮັດວຽກອີ່ຫຼີນະ. ມັນເຈັບເລີຍ ຕານີ້ແຫຼະມັນມົວແຮງ. ຕາບໍ່ຢາກເຫັນຮຸ່ງບໍ່? ຢາກເຫັນຮຸ່ງໄດ໋. ໂອ້ ກໍມັນໄປທົ່ວໜ່ວຍ. ເຄີຍໄປກວດຢູ່ບໍ່ສາວຕາ? ເພິ່ນວ່າແນວໃດສະໝໍ? ເພາະວ່າບໍ່ມີຫຍັງ ມີແຕ່ວ່າໄປຜ່າຕາຢູ່ສະຫວັນ ຍັງບໍ່ໄດ້ໄປສະຫວັນ. ຕາບໍ່ຢາກເຫັນຮຸ່ງເບື້ອງໜຶ່ງບໍ່? ຢາກມົວໆບໍ່? ເບິດທັງສອງເລີຍ. ເບິດສອງເບື້ອງ. ແມ່ນ. ໂອ້ ຢາກມົວໆໄປເບິດເລີຍ. ໂອ້ ເປັນແຕ່ດົນແລ້ວບໍ່ຊະ? ເປັນນີ້ຊິເຂົ້າ 2 ເດືອນແລ້ວ. ຊິເຂົ້າ 2 ເດືອນ. ແມ່ນ. ໂອ້ ຖືວ່າຫາກໍເປັນບໍ່ດົນປານໃດເນາະ. ກະ ກະຮຽກວ່ານັ້ນ ກໍວ່າຢ້ານເປັນເບົາຫວານ ເບົາຫວານກໍໄປກວດ ແທກເລືອດແທກຫຍັງກໍວ່າບໍ່ມີຫັ້ນນະ. ໄປກວດຢູ່ ເຊໂນເຮົານີ້. ແມ່ນ. ໂອ້ ແຕ່ບັດນີ້ໝໍເພິ່ນໃຫ້ໄປແນະນຳໄປອັນກວດຢູ່ສະຫວັນ. ແມ່ນ ໄປສະຫວັນ. ເພາະວ່າມີໂຮງໝໍຕາໂດຍສະເພາະອີກເດ້ພີ່ນ້ອງເນາະ. ແມ່ນແຫຼະ. ບໍ່ຢາກເຫັນຮຸ່ງ ເຈົ້າກໍສາຍຕາຢາກສັ້ນແລ້ວບໍ່ຈັກຊະ. ມັນຂອງເຮົາກໍອາຍຸແກ່ ອາຍຸແກ່ກໍບໍ່ວ່າຊິເປັນແບບນີ້ ມັນກໍເລີຍເມື່ອຍ. ກໍຊິມີສ່ວນກ່ຽວຢູ່ໃດແມ່ປ້າເຮົາວ່າ. ເຈົ້າ ຂໍໂທດເດີ ສະ ເຈົ້າຈັກປີແລ້ວຊະ? 57. 57. ລື່ນກັບອ້າຍອາດນີ້ 7 ປີເນາະ ແມ່ນບໍ່? ອ້າຍອາດ 50. ໂອ້ ອາການໜ້າເປັນຫ່ວງຢູ່ເດ້ນີ້ພີ່ນ້ອງເອີຍ. ກິນເປັນອັນນີ້ມັນບໍ່ໄຫວ ຄັນຊິໄປກໍເງິນບໍ່ຫຼາຍ. ຄັນຊິໄປກໍໝ່ອງລ້ານປາຍພຸ້ນແຫຼະ ໄປກວດນະ. ແມ່ນ ລ້ານໜຶ່ງຍັງບໍ່ພໍ ໝ່ອງລ້ານປາຍ. ໂດຍ ໂດຍ. ອີ່ຫຼີໄປໂຮງໝໍນີ້ໝ່ອງລ້ານປາຍ ລ້ານໜຶ່ງບໍ່ພໍ. ບໍ່ຢູ່ເນາະ. ບໍ່ຢູ່ດອກ ໝ່ອງລ້ານປາຍ. ແຕ່ວ່າຢາກໄປກວດຢູ່ບໍ່? ຢາກໄປຢູ່. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນຫັ້ນນະເນາະ. ແຕ່ວ່າແມ່ປ້ານີ້ຢາກໄປກວດຢູ່ ຄັນວ່າມີຄົນພາໄປເນາະ. ລ້ານໜຶ່ງຍັງບໍ່ພໍ ຄັນພໍກໍສາທຸ. ໄປຢູ່ ເລື່ອງຢາກໄປນີ້ ເງິນມັນກໍມີບໍ່ຫຼາຍນະ. ພໍແຕ່ໄວ້ຊື້ເນາະ. ແມ່ນ. ໄວ້ບັດຈຳເປັນອີ່ຫຼີຫັ້ນແຫຼະພີ່ນ້ອງເອີຍ ເກັບໄວ້ກ່ອນ. ໄປຄ່າລົງຄ່າລໍ້ອີກບັດນີ້. ເຈົ້າ ຄ່າລົດໄປກໍເທົ່າໃດ ໄປກັບກໍເທົ່າໃດ. ແມ່ນແສນເຈັດແສນແປດແລ້ວບໍ່? ໄປເຕີມສະຫວັນກໍ ອັນນີ້ໄປເພື່ອເຮົາຈ້າງສຳລໍ້ໄປ ເຂົາລົງໃນຄິວບໍ່? ໂດຍ. ຈ້າງສຳລໍ້ໄປອີກບັດນີ້. ໄປກັບເຂົາເອົາເປັນ 70-80 ພຸ້ນ ແຕ່ຄ່າລໍ້ຄ່າຫຍັງກໍຊິເຂົ້າ 4-5 ແສນເລີຍເດ້. ໄປສະຫວັນຊ້ຳມັນແພງ. ເອົາ ຟັງໄປນຳກັນພີ່ນ້ອງເອີຍ ບາງເທື່ອລົງຄລິບນີ້ໄປ ມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຫຼືອທາງອັນເອື້ອຍອ້າຍອາດເນາະ. ເຫັນແນວນີ້ລຳລຳຄານ. ຢາກໄປອັນກວດຕານີ້ຫຼັກໆນີ້ບໍ່? ແມ່ນ. ໂອ້. ມັນລຳຄານ ທໍລະມານ ບໍ່ເຫັນຮຸ່ງ. ເຫັນແຕ່ເຂົາເຈົ້າເປັນແຕ່ກີ້ ບັດມາຖືກໂຕເລີຍ ມັນເກີດລຳຄານ. ເຮັດວຽກເຮັດຫຍັງກໍຢາກລຳບາກເນາະ. ແມ່ນ. ໂອ້. ຫາກໄປຊື່ໆ ຂີ່ລົດກໍງົມເທົາໆໄປ ແບບພໍແຕ່ເຫັນໄປສູ່ເລີຍນີ້ກໍ ເຮົາເບິ່ງຊ່ຳນີ້ມັນເຫັນຢູ່. ເຮົາມອງໄປມັນກໍ ນີ້ມັນຄືວ່າມັນຫຍໍ້ລົງມາແຕ່ນີ້ ມັນກໍເມື່ອຍລົງມາແຕ່ແບບນີ້. ແຕ່ວ່າເຈົ້າຂີ່ຈັກເຊີຍເນາະ. ໂອ້ຍ ລະວັງເດ້ແມ່ປ້າ ຄັນວ່າເປັນແນວນີ້ນີ້ອັນຕະລາຍ ຢ້ານຈ່ອຍໂພດ ໝູ່ຂີ່ສວນກັນມາໂພດ ບໍ່ເຫັນໂພດ ເວົ້າຂໍໂທດເພິ່ນວ່າ ແບບວ່າໄປເກີດອຸບັດຕິເຫດອັນນີ້ໂພດ ຊິເຈັບແລ້ວ. ເມື່ອວານໄປເອົາເສື້ອຜ້າໃຫ້ນ້ອງວານ. ເອົາເສື້ອຜ້າໃຫ້ມັນ ເອົາເສື້ອຜ້າໄປໃຫ້ເຂົາປັ່ນໃຫ້ ຕົວເອງກໍບໍ່ໄຫວແລ້ວ ເອົາໄປໃຫ້ເຂົາປັ່ນໃຫ້. ໂອ້ ໄປຈ້າງບໍ່? ຈ້າງເພິ່ນປັ່ນ. ແມ່ນ ຄັນເອື້ອຍຊິຊັກໃຫ້ກໍບໍ່ໄຫວ ແລ້ວກໍເອົາໄປໃຫ້ເຂົາປັ່ນໃຫ້ມັນ ແລ້ວກໍໄປເອົາມາໃຫ້ມັນ. ໂອ້ ເພາະວ່າຊ່ວງນີ້ເມື່ອຍແຮງ. ແມ່ນ ແລ້ວກໍມັນແນວມັນຊັກຜ້າກໍບໍ່ໄດ້ໄດ້. ໂອ້. ແລ້ວກໍໄປໃຫ້ເຂົາປັ່ນ ແລ້ວກໍໄປເອົາເອື້ອຍໄປວານ ໄປເອົາເສື້ອຜ້າໃຫ້ມັນແຫຼະ. ມາລົດລົ້ມນີ້ວານນີ້. ວານນີ້ລົດລົ້ມ. ລົດມາລົ້ມນີ້ວານ. ໂອ້. ຂາກັບມາ ຂາມາໄດ້ລົ້ມຢູ່ນີ້ ລົ້ມໃນຄັນນານີ້ ບົນທາງ. ໂອ້. ເອົາເນື້ອນ້ອຍ. ບໍ່ໄດ້ເຈັບບໍ່? ບໍ່. ໂອ້ ລະວັງໄດ໋ຫັ້ນ ອັນຕະລາຍ ເອີຍເນາະ ໄດ້ລະມັດລະວັງເອົາແຫຼະ ຄັນບໍ່ຈຳເປັນອີ່ຫຼີກໍບໍ່ຕ້ອງຂັບລົດລາງຫະ ຢູ່ແຕ່ແຖວນີ້ແຫຼະ ບໍ່ຕ້ອງໄປໃສ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນຄລິບນີ້ແລ້ວເພິ່ນຢາກຊ່ອຍ ເຮົາກໍຊິພະຍາຍາມຊ່ອຍໃຫ້ໄດ້ເຖິງທີ່ສຸດ. ຈາກ ມັນຊິເຂົ້າ 2 ເດືອນແລ້ວ ແຕ່ເປັນມາ ແຕ່ເລີ່ມເປັນໄຂ້ ເລີ່ມເປັນໄຂ້ກໍພໍດີ ເລີ່ມເປັນໄຂ້ມັນຊິເຂົ້າ 2 ເດືອນແລ້ວນະ. ໂດຍ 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 ເອົາ ໂອເຄຊະເນາະ ດຽວອັນເບິ່ງທາງນັ້ນກ່ອນຊະບັດນີ້ ບາງເທື່ອ ແຕ່ວ່າເຊົາໄວໆ ມີແຕ່ຄົນເຈັບຄົນເປັນເນາະ ທັງນ້ອງກໍອັນນັ້ນ ທັງເອື້ອຍກໍຊິມາເຈັບນີ້. ໂອ້ ເອົາ ພີ່ນ້ອງເອີຍ ມີແຕ່ ມັນ ມັນສະລຶມສະລື ມັນເລີຍມັນປວດ ມັນລົງ. ປວດມາແຕ່ຫົວ. ແມ່ນ ປວດຕົວນີ້ລົງ. ໂອ້ ແຕ່ຂະໝັບເນາະ. ມາລົດມື້ນີ້ຍັງບໍ່ເຫັນຮຸ່ງແຮງເລີຍ. ມື້ນີ້ບໍ່ເຫັນເລີຍ. ແມ່ນ. ໜັກກວ່າແຕ່ລະມື້ບໍ່? ມັນໜັກກວ່າແຕ່ລະມື້ ເຫັນບໍ່ ມີແຕ່ລະດອນ ມີແຕ່ຫຼັບ. ຫຼັບ ມື້ນີ້ຍັງເມື່ອຍແຮງ. ໂອ້ ເອົາ ມີແຕ່ເຈົ້າກໍບອກທາງບ່າວຕຽງເພິ່ນນຳ ບາງເທື່ອທາງອ້າຍເພິ່ນ ໃຫ້ອ້າຍເພິ່ນພາໄປ. ເອົາ ເຈົ້າກໍບອກຄືເຈົ້າເປັນນີ້ແຫຼະ ເຈົ້າເມື່ອຍນີ້ ວ່າບອກເພິ່ນວ່າຕາກໍບໍ່ຢາກເຫັນຮຸ່ງ ກໍເວົ້າຕາມຄວາມຈິງ ກໍເຮົາບໍ່ເຫັນອີ່ຫຼີ. ບໍ່ຢາກເວົ້າ. ເພິ່ນມາຊ່ອຍນີ້ເກງໃຈເພິ່ນ. ອໍ. ຈ່ອຍ ພົດເປັນແຮງກວ່ານີ້ ມັນຍັງຊິຍາກເດ້ແມ່ປ້າເອີຍເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າເບິ່ງຟັງໄປນຳກັນເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ພາທາງແມ່ປ້າບົວຄຳເນາະ ໄປໂຮງໝໍ ພີ່ນ້ອງເອີຍ ກະຕິດຕໍ່ຫານ້ອງພັດໄຊໄດ້ ຄືວ່າທາງອ້າຍຕຽງກະໄດ້ ທາງຊ່ອງຢູທູບຊ່ອງໃດກະໄດ້ ພີ່ນ້ອງເນາະ. ຜູ້ລະເລັກລະນ້ອຍກະໄດ້ ພີ່ນ້ອງເອີຍ ພໍໄດ້ອັນໂຮມໃສ່ກັນ ແລະ ພາເພິ່ນໄປ ພີ່ນ້ອງເນາະ ຢາກໃຫ້ພາເພິ່ນໄປກວດຕານີ້ແຫຼະ. ປົກກະຕິກະຢາກໄປໝົດພຸ້ນແຫຼະ. ໂອ້ ໄປກວດເບິ່ງຢູ່ບ້ານເຮົາກ່ອນ ຄະແນນວ່າຢູ່ບ້ານເຮົາຍັງບໍ່ເຫັນຍັງບໍ່ຄັກ ກະຈັ່ງໄປບ່ອນມັນໄກ ຄະແນນວ່າມັນຍັງບໍ່ໄຄຂຶ້ນຫັ້ນນະ. ປວດເບິດສອງຂ້າງເລີຍ. ໂອ້ ມັນລຳຄານເນາະ ຕາມັນນີ້. ແມ່ນໆ ສຳຄັນສຸດແຫຼະໂຕນີ້. ພວກຕານີ້ລຳຄານແຮງເນາະ ແມ່ບໍ່ເຄີຍເປັນຈັກເທື່ອ. ເອົາໆໆ ໃສ່ເຂົ້າກັນເດີ. ໂອເຄ ໂອເຄ ເອົາ ຊະພີ່ນ້ອງເນາະ ຄລິບນີ້ກະຄືຊິປະມານນີ້ແຫຼະ ຊະພີ່ນ້ອງເນາະ. ນ້ອງພັດໄຊກະໄດ້ຂໍໂຕອຳລາຈົບຄລິບໄປພຽງເທົ່ານີ້ຊະພີ່ນ້ອງເນາະ ເພາະວ່າທາງແມ່ປ້າເພິ່ນ ນ້ອງພັດໄຊກະຫາກະຮູ້ໄດ້ວ່າເພິ່ນບໍ່ສະບາຍ ເພິ່ນປວດຕາປວດຫຍັງພີ່ນ້ອງເນາະ. ກະຄືວ່າເພິ່ນໃຊ້ຊີວິດແຕ່ລະມື້ໄປ ຄືວ່າປົກກະຕິນະເນາະ. ໂອເຄ ພີ່ນ້ອງເອີຍ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ອຍເຫຼືອ ກະຕິດຕໍ່ຫານ້ອງພັດໄຊໄດ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະຊິໄດ້ຂໍລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຫຼາຍໆເດີພີ່ນ້ອງເດີ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍສຸດທ້າຍນີ້ຜິດພາດປະການໃດກະຕ້ອງຂໍໂທດຂໍອະໄພນຳຫຼາຍໆເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.